ກາບສະບາຍດີ ສະຫວັດດີຄັບ ສະບາຍດີຕອນເຊົ້າ ຕອນ 6 ໂມງເຊົ້າ ພີ່ນ້ອງເອີຍ ພີ່ນ້ອງເອີຍ ມື້ນີ້ບ່າວຫວ່າງໄດ້ເດີນທາງອອກຕ່າງຈັງຫວັດອີກແລ້ວພີ່ນ້ອງ ແຕ່ເຊົ້າເລີຍພີ່ນ້ອງມື້ນີ້. ຕອນນີ້ບ່າວຫວ່າງຢູ່ທີ່ບາງໃຫຍ່ພີ່ນ້ອງ ບາງໃຫຍ່ ບາງໃຫຍ່ ຢູ່ວັດ ວັດເກດບໍ່ພີ່ນ້ອງເດີ ເພິ່ນຫຍັງ ເພິ່ນເອີ້ນອີ່ຫຍັງພີ່ນ້ອງ ຕົງນີ້ພີ່ນ້ອງເອີຍ. ສະບາຍດີເດີ FC ຝັ່ງໄທ ແລະ ສະບາຍດີ FC ຝັ່ງລາວ ແລະ ຕ່າງປະເທດນຳເດີ. ຝາກກົດໄລກົດແຊເດີພີ່ນ້ອງເດີ. ມາ ບ່າວຫວ່າງຊິພາມາເບິ່ງຖະໜົນຫົນທາງຂອງປະເທດໄທຕອນຍາມເຊົ້າໆ ບັນຍາກາດດີໆ ພີ່ນ້ອງ ອາກາດເຢັນໆເດ້. ນີ້ບ່າວຫວ່າງຊິໄດ້ໄປສະລະບູລີອີກແລ້ວພີ່ນ້ອງເອີຍ. ພາພີ່ນ້ອງໄປເບິ່ງຖະໜົນຫົນທາງຕອນຍາມເຊົ້າຂອງປະເທດໄທເນາະ ວ່າລົດຊິຕິດບໍ່ພີ່ນ້ອງ. ຂາເຂົ້ານີ້ລົດຫຼາຍໆເດ້ພີ່ນ້ອງ ຍາມເຊົ້ານີ້ ຕອນເຊົ້າເພິ່ນໜ້າຊິແມ່ນວ່າ ລົດທີ່ເພິ່ນເຂົ້າມາກຸງເທບ ເຂົ້າມາເຮັດງານ ເຂົ້າມາງານ ເຂົ້າມາເຮັດງານເນາະພີ່ນ້ອງ. ໂອ້ຍ ເວົ້າຜິດ ເວົ້າຖືກຢູ່ຫັ້ນເນາະພີ່ນ້ອງ. ໂທດຂໍອະໄພ FC ຫຼາຍໆເດີ. ຕອນເຊົ້າໆນີ້ ໂອ້ ຂະໜາດສາຍແລ້ວເພິ່ນຍັງບໍ່ປິດໄຟພີ່ນ້ອງ 6 ໂມງແລ້ວ 6 ໂມງເຊົ້າເດ້ພີ່ນ້ອງ 6 ໂມງແລ້ວນີ້ 6 ໂມງຕົງເປະເລີຍເດ້ຕອນນີ້ ຕອນບ່າວຫວ່າງຖ່າຍຕອນນີ້ນະພີ່ນ້ອງ. ລົດກະເລີ່ມຫຼາຍແລ້ວພີ່ນ້ອງ ຕອນເຊົ້າ ເຊົ້າອີ່ຫຼີເດ້ພີ່ນ້ອງ. ຖືວ່າບ່າວຫວ່າງໄປເຊົ້າ ທຸກຄົນທີ່ເດີນທາງເຂົ້າມາກຸງເທບ ເຂົ້າມາເຮັດວຽກເຮັດງານນະ ກະຫຼາຍປົກກະຕິພີ່ນ້ອງເອີຍ. ເບິ່ງແດ່ຖະໜົນຫົນທາງຂອງເພິ່ນນະ ອັນນີ້ແມ່ນທາງລົດໄຟເດ້ພີ່ນ້ອງ ທາງລົດໄຟ BTS ບໍ່ ຫຼືວ່າ MRT ນະພີ່ນ້ອງ ບ່າວຫວ່າງກໍບໍ່ຮູ້ແຖວນີ້. ບໍ່ແມ່ນເຈົ້າຖິ່ນນະພີ່ນ້ອງເອີຍ ບໍ່ແມ່ນເຈົ້າຖິ່ນ. ຊິພາຮັບຊົມທາງເສັ້ນຖະໜົນການຈະນາພີ່ນ້ອງ ມຸ່ງໜ້າໄປຫຍັງເກາະ ເອີ້ນຫຍັງເກາະ ວັງນ້ອຍບໍ່ ເອີ້ນຫຍັງ ເພິ່ນເອີ້ນຫຍັງວະ ລືມແລ້ວພີ່ນ້ອງ. ບາງປະອິນ ມຸ່ງໜ້າໄປບາງປະອິນພີ່ນ້ອງ ກ່ອນຂ້າມແມ່ນ້ຳເຈົ້າພະຍານະພີ່ນ້ອງ. ນີ້ແຫຼະ ບາງປະອິນ ບາງບົວທອງເນາະພີ່ນ້ອງ. ບ່າວຫວ່າງກະຕື່ນແຕ່ເຊົ້າອີ່ຫຼີມື້ນີ້ ຍອມຮັບໄດ້ຕື່ນຕີ 5 ພີ່ນ້ອງເອີຍ. ເພື່ອຈະໄດ້ເງິນເພິ່ນບໍ່ແມ່ນງ່າຍພີ່ນ້ອງ ເຮົາກໍໄດ້ຫາກັນສູ້ຂຶ້ນໄປຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຢ່າໄປຄົງຢ່າໄປຄຽດມັນເນາະ ນຳວຽກນຳງານນີ້ ພໍຕື່ນເຊົ້າເຮົາກໍຕື່ນໄປ ພໍເຮັດໄດ້ເຮົາກໍເຮັດໄປ ຢ່າໄປຂີ້ຂ້ອງ ຢ່າໄປຂີ້ຄ້ານນະພີ່ນ້ອງ ສູ້ກັນຕໍ່ໄປພີ່ນ້ອງ. ບໍ່ວ່າໃຜຕື່ນເຊົ້າສ່ຳໃດກໍຊິລຸກ ຊິຕື່ນເຊົ້າຕື່ນສວາຍກໍໄດ້ໄປເຮັດງານຄືເກົ່າຫັ້ນພີ່ນ້ອງ. ແຕ່ບ່າວຫວ່າງນີ້ ເຮົາມີໃນຄວາມກົດລະບຽບໃນໜ້າທີ່ຕົວເອງເນາະພີ່ນ້ອງ. ມາ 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 ບໍ່ຕ້ອງເວົ້າໄລຍະຫ່າງເລີຍພີ່ນ້ອງ ມາຕິດຕາມຮັບຊົມນຳກັນເລີຍພີ່ນ້ອງ. ຖະໜົນຫົນທາງເສັ້ນນີ້ກະໂອເຄຢູ່ເດ້ພີ່ນ້ອງ ດີຢູ່ ມັນກະຊິມີຫຼຸມມີບໍ່ແດ່ ເພາະວ່າລົດບັນທຸກມັນແລ່ນຫຼາຍເນາະພີ່ນ້ອງ ເສັ້ນນີ້ເນາະ ມັນໄປຫຼາຍ ໄປໄດ້ຫຼາຍຈັງຫວັດເນາະພີ່ນ້ອງ ບໍ່ຈັກພາກໃຕ້ ບໍ່ຈັກພາກກາງ ບໍ່ຈັກພາກອີສານເນາະພີ່ນ້ອງ ໄປໄດ້ຫຼາຍຈັງຫວັດເດ້ພີ່ນ້ອງ ພາກເໜືອນີ້ຫຼາຍ ຮາວາຍນີ້ເປັນປະເທດ ຫຼື ພາກກາງນີ້ໜ້າຊິເປັນກຸງເທບແຫຼະພີ່ນ້ອງ ເປັນຈັງຫວັດ ບາງກະບໍ່ຄ່ອຍຮູ້ເສັ້ນທາງປານໃດພີ່ນ້ອງ. ພີ່ໄປກັບພີ່ຄົນໄທເພິ່ນເນາະ ເພິ່ນເປັນຄົນຂັບລົດໃຫ້ ບອກວ່າໄປກັບເພິ່ນຫັ້ນແຫຼະພີ່ນ້ອງ ໄປສ້ອມເຄື່ອງເນາະພີ່ນ້ອງ ໄປບຳລຸງຮັກສາເຄື່ອງເນາະພີ່ນ້ອງ ຢູ່ແຖວສະລະບູລີເນາະພີ່ນ້ອງ. ມຸ່ງໜ້າໄປແຕ່ເຊົ້າໆເດີພີ່ນ້ອງເອີຍ ມື້ນີ້ກໍເດີນທາງໄປແຕ່ເຊົ້າໆ ແຕ່ສ່ຽວ ບ່າວຫວ່າງກໍນີ້ ເສັ້ນນີ້ກໍຊິໄປອັນສຸພັນບູລີ ໄປນະຄອນສະຫວັນໄດ້ເນາະພີ່ນ້ອງ ໄປລຳພະຍາກາງ ອຳເພີມວກເຫຼັກເນາະ ປາກຊ່ອງ ໂຄລາດເນາະພີ່ນ້ອງ ໄປໄດ້ເບິດເສັ້ນນີ້ ຍອມຮັບເລີຍ. ຖະໜົນການຈະນານີ້ພີ່ນ້ອງເອີຍ ອອກມາຈາກໝູ່ບ້ານດີເຄເນາະພີ່ນ້ອງ ມຸ່ງໜ້າເຂົ້າໄປພຸ້ນແຫຼະພີ່ນ້ອງເອີຍ ແຖວອຳເພີປາກຊ່ອງ ເກືອບຮອດອຳເພີປາກຊ່ອງພີ່ນ້ອງ ທີ່ບ່າວຫວ່າງໄປນີ້ ເກືອບຮອດໂຄລາດບໍ່ ໄປແຖວພຸ້ນແຫຼະ ອັນລຳພະຍາກາງ ວັງມ່ວງພຸ້ນແຫຼະພີ່ນ້ອງ ແຖວພຸ້ນແຫຼະພີ່ນ້ອງ ແຖວນ້ຳຕົກສາວນ້ອຍນະພີ່ນ້ອງ. ບ່າວຫວ່າງໄປມື້ນີ້ກະໄດ້ມີໂອກາດໄດ້ຖ່າຍຖະໜົນຫົນທາງໃຫ້ FC ຕ່າງປະເທດໄດ້ເບິ່ງພີ່ນ້ອງ ເພາະວ່າ FC ຕ່າງປະເທດ FC ໃນພາຍປະເທດໄທນີ້ ເພິ່ນກໍຄອມເມັນມາຢູ່ເນາະ. ບ່າວກວ້າງເພິ່ນບອກວ່າ ຖ່າຍເດີ ຖ່າຍໂລດ ຖ່າຍໂລດ. ຂ້ອຍກໍເປັນເຈົ້າຂອງປະເທດຕົວເອງແທ້ໆ ເພິ່ນກໍຍັງວ່າ ໂອ້ຍ ເຄີຍເຫັນເນາະພີ່ນ້ອງ ບໍ່ເຄີຍເຫັນຖະໜົນຫົນທາງ. ກໍຂໍຂອບອົກຂອບໃຈເດີທີ່ມາຄອມເມັນ ພູດຄຸຍກັບບ່າວກວ້າງເນາະພີ່ນ້ອງ. ບ່າວກວ້າງກໍໄລ່ຕອບທຸກຄອມເມັນຫັ້ນແຫຼະພີ່ນ້ອງເອີຍ. ຂໍຂອບອົກຂອບໃຈ FC ເດີ ຝາກເປັນກຳລັງໃຈໃຫ້ບ່າວກວ້າງນະພີ່ນ້ອງ ຝາກສະໜັບສະໜູນບ່າວກວ້າງແດ່ເດີ. ບໍ່ໄດ້ກໍກົດຊັບກົດໄຄຣບ໌ໃຫ້ ມີແຮງລະພີ່ນ້ອງເອີຍ ພໍໄດ້ມີກຳລັງໃຈເຮັດຄລິບເນາະພີ່ນ້ອງ. ບ້ານຟ້າກໍມີເດີພີ່ນ້ອງ ບ່າວ ບ້ານ ທາງເຟສບຸກແຟນເພຈເນາະພີ່ນ້ອງ ບ່າວກວ້າງລູກຊາຍກົກເດີພີ່ນ້ອງ ຊື່ຫຼິ້ນບ່າວກວ້າງເນາະ. ນີ້ໃນເຟສນີ້ຊື່ຈິງຂອງບ່າວກວ້າງເດີ ໃນຢູທູບນີ້ນະ. ທາງຕິກຕັອກກໍມີເດີພີ່ນ້ອງ ບ່າວກວ້າງແຊນແນວເນາະ. ກໍຝາກເຂົ້າໄປກົດໄລກົດແຊເດີພີ່ນ້ອງ ຝາກໄປກົດຕິດຕາມໃຫ້ເດີພີ່ນ້ອງ ພໍໄດ້ມີກຳລັງໃຈຄລິບເນາະ. ຕະກີ້ຫ້ວຍກໍໂທລະສັບເຄື່ອງດຽວ ບ່າວກວ້າງກໍຊິພະຍາຍາມຖ່າຍຖະໜົນຫົນທາງເດີພີ່ນ້ອງ ໃຫ້ FC ໄດ້ເບິ່ງເນາະ ທາງບ້ານຟ້າບ້ານແດງ. ບ້ານຟ້າກໍຊິລົງຄລິບລຽວພີ່ນ້ອງ ຄລິບຊັອດ ຄລິບອື່ນໄປ. ທາງອັນຕິກຕັອກກໍຊິລົງອັນຮູບພາບໜ້າປົກຄລິບທາງຢູທູບນີ້ແຫຼະພີ່ນ້ອງ ລົງກໍໄດ້ ກໍເຮັດຄລິບຕະຫຼົກຕະຫຼົກນຳແດ່. ທາງບ້ານຟ້າກໍຄືກັນເນາະພີ່ນ້ອງ ທາງບ້ານແດງກໍລົງຄລິບຖະໜົນຫົນທາງພີ່ນ້ອງ. ບ່າວກວ້າງຊິບໍ່ຖ່າຍອັນອື່ນເດ້ ບ່າວກວ້າງຊິຖ່າຍແຕ່ຖະໜົນນີ້ລົງເນາະພີ່ນ້ອງ. ຝາກ FC ເດີພີ່ນ້ອງ ກົດໄລກົດແຊໃຫ້ເດີ. FC ຝັ່ງໄທເພິ່ນໃຈດີເນາະ ເພິ່ນກົດໄລກົດແຊໃຫ້ ວ່າແຕ່ລົງຄລິບນະ ລົງປຸບເພິ່ນເບິ່ງປັບ ກໍຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ຕື່ນມາກໍສູ້ງານກັນຕໍ່ໄປພີ່ນ້ອງເອີຍ. ເຮົາດຸ ເຮົາຂະຫຍັນ ຄວາມຈົນອາດຊິໜີ ຄວາມລວຍອາດຊິໜີ ອາດຊິ ແນວອື່ນນີ້ກໍບໍ່ໄກເກີນເອື້ອມເນາະພີ່ນ້ອງ. ເວົ້າຜິດເວົ້າຖືກ ຂໍໂທດຂໍອະໄພພີ່ນ້ອງ ເວົ້າກວ້າງບໍ່ຄ່ອຍ ເວົ້າບໍ່ຄ່ອຍເກັ່ງຫັ້ນນະ. ຖະໜົນເສັ້ນນີ້ກໍດີຢູ່ເດ້ພີ່ນ້ອງ ໂອເຄຢູ່ເດ້. ທີ່ວ່າລົດບັນທຸກຫຼາຍເນາະ ວ່າກັນເນາະ ເພາະວ່າເພິ່ນກໍຫາຢູ່ຫາກິນ ເຮົາກໍຫາຢູ່ຫາກິນຄືກັນເນາະ. ເພິ່ນກໍລ້ຽງລູກລ້ຽງເຕົ້າ ລ້ຽງຄອບຄົວພີ່ນ້ອງເອີຍ. ບັນທຸກຫຼາຍແດ່ ຄືວ່າລະພີ່ນ້ອງເອີຍ. ຖະໜົນທາງດີ ຖະໜົນກໍຍາມກາງຄືນເນາະ ເພິ່ນຊິແລ່ນ ຍາມເວັນເພິ່ນກໍບໍ່ຄ່ອຍແລ່ນດອກ ອັນນີ້ເປັນຍາມເຊົ້າເນາະ ເພິ່ນແລ່ນ ບໍ່ຮູ້ວ່າຈັກໂມງເພິ່ນແລ່ນລົດບັນທຸກເນາະ. ອາດຊິເປັນຫຼຸມເປັນບໍ່ໃນຊ່ວງແຖວນີ້ ແຕ່ກໍຍັງໂອເຄຢູ່ນະ ບ່າວກວ້າງ ສຳລັບບ່າວກວ້າງນະ ຖະໜົນນີ້ໃນມາດຕະຖານ ເພາະວ່າມັນ ເພິ່ນໜ້າຊິເຮັດໜາພໍສົມຄວນເນາະ ເພາະວ່າລົດແລ່ນຫຼາຍໆ. ແຕ່ຂ້າງໜ້ານີ້ເພິ່ນກໍຊິເຮັດສະພານຂ້າມແມ່ນ້ຳເຈົ້າພະຍາພີ່ນ້ອງ ອັນຕົງທີ່ວ່າອຳເພີບາງປະອິນຫັ້ນນະພີ່ນ້ອງ. ກ່ອນຂ້າມໄປເພິ່ນເຮັດທາງດ່ວນບໍ່ ຫຼືອີ່ຫຍັງ ຄືລົດໄຟຄວາມເລັວສູງບໍ່ ກ່ອນຂ້າມນະພີ່ນ້ອງ ເຫັນເພິ່ນກຳລັງກໍ່ສ້າງຂຶ້ນມາເນາະ. ໂອ້ ສຸດຍອດອີ່ຫຼີປະເທດໄທນີ້ພີ່ນ້ອງ ເພິ່ນເຮັດຫຼາຍຖະໜົນທາງ ບໍ່ຈັກຖະໜົນລອຍຟ້າ ຖະໜົນທາງດ່ວນ ຫຼາຍເລີຍພີ່ນ້ອງ ບໍ່ຈັກລົດໄຟຟ້າແດ່. ໂອ້ຍ ຄືເຫັນແຖວພະລາມ 2 ບ່າວກວ້າງກໍບໍ່ໄດ້ອອກໄປດົນແລ້ວພີ່ນ້ອງ ຍັງບໍ່ໄດ້ໄປຖ່າຍໃຫ້ FC ໄດ້ເບິ່ງ. ເອົາ ຮັບຊົມຄລິບກັນຕໍ່ໄປພີ່ນ້ອງເອີຍ ຝາກກົດໄລກົດແຊແດ່ເດີ.